ແດດບໍ່ໄດ້ສ່ອງພີ່ນ້ອງເອີຍ. ສະບາຍດີຈ້າພີ່ນ້ອງ ສະບາຍດີຕອນເຊົ້າ ກັບທີມງານຂອງສາວສຸປານີເນາະ. ລືມແຊັດຖາມນາງໄມ້ ໄດ້ໄປນຳໝູ່ຢູ່ບໍ່? ເອົາໝອນເອົາຫຍັງນະເຂົ້າມາເອີຍ ຢ້ານຂີ້ຝຸ່ນ. ໝອນນີ້ກໍໄວ້ນອກພຸ້ນ. ມື້ນີ້ເຮົາຊິໄປຍົກທີມໄປບ້ານນາໂມງພີ່ນ້ອງເອີຍ ໄປບ້ານລຸງບອຍ. ເຮົາບໍ່ໄດ້ເອົາເຂົ້າເດ້ເຮີ້ຍ. ເອົ້າ ໂຕຂ້ອຍເປັນໝູ່ຍັງໂຕບໍ່ເອົາເຂົ້າ. ເຮົາຊິເວົ້າແນວນັ້ນ ເຮົາໄດ້ແຕ່ໝອນ. ເອົ້າ ໂຕຄືບໍ່ເອົາ? ແຕ່ມື້ວານນີ້ພຸ້ນ ຄົງບໍ່ໄດ້ຈັກເນາະ. ແລ້ວໂຊບີໂທ ເຊົ້ານີ້ໂທແບບໝໍ່ໆເດ້ ໄປແດ່ແມ່ວ່າ ເມືອຢູ່ບໍ່? ເຮັດໄປສັ່ງນຳກັບ ລືມເຂົ້າ ກໍບໍ່ເອົາເວີຍ ເຮົາບໍ່ໄດ້ເຂົ້າ ກໍເອົາໝອນກັບເງິນ ກໍໄດ້ກັນຫັ້ນເລີຍ ກັບຂອງກໍໄດ້ ເປັນຫຍັງດອກ. ຊັ້ນກໍຫາຖົງຢາງມາແບ່ງນຳເດ້ ຍຸບເອົາຜູ້ລະກຳລະກຳ. ເອົາອີກຖົງຢາງອັນໜຶ່ງມາ ແລ້ວກໍມາຍຸບເອົານຳກັນ. ເອີ ຂອງເຮົາກໍຂອງຫຼາຍໆ ຂອງລືມ ຂອງເອື້ອຍກໍເອົາຫຼາຍຢູ່ ຈົນເຄິ່ງຖົງຢາງ ແບ່ງເອົານຳກັນກໍໄດ້. ເຮົາຖອກໃສ່ອັນນັ້ນກໍໄດ້ ເອົາຂັນນະປື້ມາຢູ່ຕົວນັ້ນ ປື້ຂັນເຈົ້າຢ່າລືມເອົາລົງ. ພວກລອງຍານະ ພວກປາ ເອົາລົງມາເຮັດບ້ານເຮົາ. ແບ່ງກັນເອົາ. ເຂົາຊິມາຕັກອັນນັ້ນບໍ່? ເຂົາຊິມາຕໍ່ທໍ່ ມາຕໍ່ວາວຕໍ່ຫຍັງ. ຈະຍົກທີມໄປບ້ານນາໂມງ. ເຕີມຢູ່ໃສ? ເຕີມຢູ່ນີ້ ແລ້ວນ້ຳມັນຢູ່ບ້ານດ່ານ ຄືຈະວ່າບໍ່ມີນີ້ແຫຼະ. ກໍເຕີມໄປ. ຫຼືຈັ່ງໃດວະ ມັນລົງແລ້ວບໍ່? ປະກາດລົງ. ເອີ ໃຫ້ມັນລົງຊະກ່ອນເດີ ແນມເບິ່ງກ່ອນ. ຕອນຂຶ້ນນັ້ນ ຂຶ້ນໄວແທ້ໆເດ້. ເອີ ຕອນລົງນີ້ຊິລົງໄວບໍ່? ຊິໄດ້ມັນລົງຢູ່ບໍ່? ຄັນມັນບໍ່ລົງກໍບໍ່ເຕີມ. ຊິເຕີມເທົ່າໃດລະ ໄປງານມື້ແລງນີ້ນະ? ຄ່າໂຕຈັກຊິໄດ້ເທົ່າໃດມື້ແລງນີ້? ຄ່າໂຕນະຄືເກົ່າ 1,500. ຄ່າໂຕ 1,500. ນ້ຳມັນ ເຕີມນ້ຳມັນຂຶ້ນ ຕ້ອງເພີ່ມຄ່າໂຕ. ເບິ່ງດູ ລົງຫຼືຂຶ້ນ? ບໍ່ຟ້າວເຕີມ ເຕີມຈັກໜ້ອຍ ມັນບໍ່ລົງດອກ. ເອີ ເອົາຈັກ 200,000 300,000 ຊະ ຊິບໍ່ ຮອດ 200,000 ເອົາຈັກ 300,000. ນ້ຳມັນແພງບໍ່ໄຫວ. ໂອ້ຍ ຕາຍແຫຼະ ເຂົາປະກາດລົງ ບໍ່ຄືບໍ່ລົງຍາຍ ອັນນີ້ກໍໄດ້. ລາວບໍ່ເມັດ ລາວບໍ່ໄດ້ເບິ່ງເມັດ. ມັນບໍ່ແມ່ນ. ເອົາ 300,000 300,000 ຍາຍ. 300,000. ວ່າຊິເຕີມຫຼາຍໆຊັ້ນດອກ ພັດມັນຍັງບໍ່ລົງ ພັດປະກາດ. ນ້ຳມັນ ປ້ຳລາວ ແຕ່ປ້ຳ ປຕທ. ນ້ຳມັນຍັງ 50 52 900. ໂອ້ຍ ຕາຍແລ້ວ ລາຄາເກົ່າ ເມື່ອຍ. ນ້ຳມັນລົດເກົ່າ. ເອີ ຢ້ານເບິດລົດໜຶ່ງ. ມັນດ້ານພຸ້ນແຫຼະ. ມັນຂຶ້ນນີ້ ລົດເກົ່າລົດໃໝ່ກໍເບິດ ນ້ຳມັນລົດເກົ່າກໍຂຶ້ນ. ເອົາພໍ່ ເອົາ ມັນລົງນະບໍ່ລົງເນາະ. ນັ່ງເຊີຍຢູ່ ບໍ່ຈ່າຍບໍ່? ເອົາ ຢ່າໃຫ້ມັນຍັງເງິນຊັ້ນນີ້ ເຕີມແຕ່ນ້ຳມັນລົດນີ້ແຫຼະ. ຕະກີ້ເຕີມ 300,000 ໄດ້ 15. ເງິນຂຶ້ນ ເງິນຂຶ້ນ ນ້ຳມັນລົງ. ນ້ຳມັນ ອັນນີ້ເຂົາເອີ້ນນ້ຳມັນລົງ. ນ້ຳມັນລົງ ເງິນນະຂຶ້ນ ເງິນຫຼາຍກວ່າ. 300,000 ໄດ້ 15 ລິດ ບາດນີ້ 300,000 ໄດ້ 5 ລິດ. ເຕີມນ້ຳມັນບໍ່ໄດ້ຈົ່ມ ເຕີມນ້ຳມັນບໍ່ໄດ້ຈົ່ມ ໝໍ້ໃດກໍໄດ້. ມັນໄດ້ລ້ານໜຶ່ງເຮີ້ຍເນາະ. ໂອ້ຍ ເຕີມ 3,000 ເຕີມ 300,000 ຕະກີ້ໄດ້ 15 ລິດ. ບາດນີ້ໄດ້ 5 ລິດ. ບາດນີ້ນະ ເຕີມ 300,000 ໄດ້ 5 ລິດ ມັນຫາຍໄປ 10 ລິດ. ເປັນຕາໜ່າຍ ຫາເງິນມາໄດ້ກໍເຕີມໄດ້ແຕ່ນ້ຳມັນນີ້ແຫຼະ. ຈະໄດ້ຂາຍລົດມາຊື້ນ້ຳມັນແຫຼະ. ມັນມີສອງໂຕ ແຕ່ສູ້ໆ ຫາແນວຂາຍມັນດີກວ່າ. ມັນຮ້ອນແລ້ວມັນຂຶ້ນ. ເອີ ມັນຮ້ອນແລ້ວ ແມ່ ໄປນະ. ມັນຢາກເປັນອາກລາກແດ່ພີ່ນ້ອງເອີຍ ມັນບໍ່ເຂົ້າອັນນັ້ນປານໃດ. ໃບມະຂຽມ ມະເຂືອ ມັນຖືກກັບຕອບແສງ ດີກັບຕາເວັນແຍ່ຕາ. ເຮົາໄປຕອນເຊົ້າ ໃບມະຂຽມ ໄປເບິ່ງບັນຍາກາດຢູ່ບ້ານສີຂຽວນຳກັນເນາະ. ເຮົາກໍຈະມີເຄື່ອງໂມ່ ກໍຈະມີອັນລຸງບອຍເພິ່ນຕັ້ງກອງບຸນ ລຸງບອຍຕັ້ງກອງບຸນສອງກອງໃຫ້ພໍ່ກັບແມ່. ນາຕາລີຄືຊິຂີ່ລົດຈັກ ປີທີສອງແລ້ວ ປີທີສອງແລ້ວເດ້. ປີທີສອງເນາະ. ປີໜ້າລາວຊິຈ້າງລຳເລື່ອງ. ນາຕາລີຄືຊິ ປີໜ້າຈ້າງລຳເລື່ອງ ຂີ່ລົດຈັກໄປເນາະ. ຈ້າງລຳເລື່ອງ ເຂົາເຈົ້າຂາຍ ຂາຍຖົ່ວດິນ ເຮັດບຸນໃຫ້ແມ່ກັບພໍ່ລາວ. ຊຸມເຮົາກໍເລີຍຊິໄປໂມ່ບຸນພີ່ນ້ອງ. ກິນຫຼາຍເລີຍ. ພໍດີໄປມື້ນີ້ແລ້ວເຮົາກໍບອກລາວເລີຍ ໃຫ້ລາວມາຜູກແຂນອີ່ແມ່ເລີຍ ເຮົາກໍໄດ້ ຈະໄປບອກບ້ານສີຂຽວເລີຍ ວັນທີ 15 ຈະໄດ້ຜູກແຂນໃຫ້ຄຸນແມ່. ພໍດີຜູກແຂນປີໃໝ່ເລີຍ. ຍາຍຢູ່ຜູ້ດຽວໄດ໋ມື້ນີ້. ຈັກໜ້ອຍເອົາເທບອອກມາແຕ່ໂຮງຮຽນພຸ້ນແຫຼະ. ຢູ່ລາວລະສະບາຍ. ລາວຈັ່ງບໍ່ໄດ້ຈົ່ມ. ສໍຈົ່ມ ລາວເມື່ອຍ ລາວຈົ່ມແຕ່ເຊົ້າ. ມັນຈົ່ມໃຫ້ຮະ ແຕ່ເຊົ້າ ຈົ່ມໄປຊັ້ນແຫຼະ. ເຂົ້າກັນລະກະມີແຕ່ພວກລົງຖີບລົງແດນ ຈັ່ງແມ່ນ ຊູກໍຍັງພາກັນກິນເນາະ. ລູກສາວ ມະນາວ ປິ່ນມາແດ່ ສະບາຍດີປ້າລຸງນະ ມະນາວ ນ້ອງລູກ. າມະນາວ ເຂົ້າກໍຈະແມ່ນ ມະນາວຄົນສວຍ ປິ່ນມາຫາສາວແດ່ ມະນາວ. ອາລົມບໍ່ຈ່ອຍປານໃດຕິ ມະນາວກໍບໍ່ມະນາວ. ອັນນີ້ນະ ຜູ້ເຈົ້າຄືຈະງາມຢູ່. ເຮີ້ຍ ນີ້ ຊຸປານີຍັງແຕ່ງງາມ ແຕ່ງສວຍ. ຍັງໄມ່ພ້ອມ. ບ້ານເພິ່ນຊິໄປຫາຜູ້ບ່າວບໍ່? ຄືບໍ່ເຄີຍມານີ້ ເຮັດຄືບໍ່ເຄີຍມານີ້ເນາະ. ແບບວ່າຄືອາຍຄືຫຍັງນີ້ແຫຼະ. ຈະມາຮັບແຕ່ວ່າເຈົ້າພາບ. ເຈົ້າພາບມາຮັບ. ຖ້າເຈົ້າພາບມາຮັບລະວ່າ ອາຍໄດ໋. ເປັນຕາໜ່າຍ. ຄົນໂສດອາຍໆແຫຼະເນາະ. ຈັດແຈງກ່ອນເນາະ ຂອງບ້ານ. ຂຶ້ນໄປຫຍັງ ນີ້ນະ ເອື້ອຍລຸງລາວກໍລົງມາ. ຈັດແຈງເຄື່ອງໂມເຄື່ອງທານພີ່ນ້ອງ ເຮົາຕຽມຈະໄປໂມບຸນນຳລຸງບອຍ. ນີ້ ລຸງບອຍລາວເຮັດບຸນໃຫ້ພໍ່ໃຫ້ແມ່ລາວ. ບຸນໃຫ້ພໍ່ໃຫ້ແມ່ເພິ່ນ ຜູ້ລ່ວງລັບໄປແລ້ວ. ເອົາໄປໃຫ້ອ້າຍບາງບັດນີ້. ໄປ ໂມເຮົາກໍໄດ້ ຄືແນວໂອໄປແລ້ວ ຈັ່ງເອົານຳໂມໂມແລ້ວ. ຕາມໃຈເຈົ້າພາບ. ໄປໃສຊິບໍ່ສວຍ? ຄົນສວຍຂອງຄັນພະຈານນະ ສີ່ຫ້າສາວ. ກາເຟເຮົາ ທຽບກາເຟແຕ່ສະໄໝຕະກີ້. ສະບາຍດີເດີຄ່ະພີ່ນ້ອງ. ໂອ້ຍ ອີ່ຫຼ້າກໍໄປເຂົ້າທາງຄັນໄດ. ບໍ່ມີແຮງຂຶ້ນເດ້. ຄັນໄດກໍມີ ມາພີ້ ບໍ່ມີແຮງປີນເດ້. ສະບາຍດີຍາຍ ກໍມາຮອດ. ກຳລັງຊິເຂົ້າມາ ແກະລາວວ່າຄືຊິມາແຕ່ເຊົ້າເນາະ. ຊິມາເອົາເປັນຂ່າວກັນ. ນ້ອງທ່ານອາຈານ. ເງິນຫຼາຍຈົນເໜັບນຳຂ້າງນຳແອວ. ໄລ່ເລ່ຍກັນນີ້ເດ້ນະ ຮອດແລ້ວໄວກໍໄວ. ເດ້ ສ່ຳກັນກັບລົດໃຫຍ່ ເຈ້ເອີຍ ສ່ຳກັນກັບລົດໃຫຍ່. ເຈ້ນາຕາລີມາ ເຂົາຮູ້ ອັນແລ່ນກາຍແລ້ວ ອຸ້ຍ ໃຫ້ເຈ້ນາຕາລີມານຳຫຼັງວ່າຊັ້ນ ລາວຕ້ອງຢູ່ຮອດມື້ອື່ນ ພາກັນວ່າ ເພາະວ່າຊິພາບັດຟ້າວເມືອ ກໍເລີຍບໍ່ໄດ້ອັນຈອດເອົາ ຫົວໜ້າຕ້ອງໃຫ້ເພິ່ນຮອດມື້ອື່ນພຸ້ນແຫຼະວ່າ ກໍເລີຍບໍ່ໄດ້ເອົາມານຳ. ໄປ ໄປ ໄປກິນເຂົ້າຢູ່ຄົວໄປ ໄປທາງໃດ? ເຮີ້ຍ ມາພີ້. ຫຼັງຈາກເຮົາໂມເຮົາທານແລ້ວ ເຮົາຂຶ້ນໄປໂມແລ້ວ ກໍຊິພາກັນເຂົ້າຄົວພີ່ນ້ອງເອີຍ ໄປເບິ່ງວ່າມີຫຍັງກິນໃນຄົວ ໄປຫາບຸກເຮືອນຄົວເຂົາເຈົ້າກິນເຂົ້າ ເຖິງຊິບໍ່ໄດ້ເຮັດກະຢ່າງ ໄປກິນຢ່າງດຽວພວກນີ້ ບໍ່ໄດ້ເຮັດຊ່ອຍ. ເງິນເໜັບແອວມາແຕ່ບ້ານ. ບໍ່ເຫ່ຍເສີຍ. ເຮີ້ຍ ບໍ່ແມ່ນຊິອອກເລກເສືອຊະບໍ່ມື້ນີ້ນະ? ພໍ່ໜ້າໃສ່ສຽງດັງ ຊື້ເລກເສືອເດີຄ່ະ. ສະບາຍດີຈ້າ. ໄປເຂົ້າໄປ ໄປເບິ່ງດູເພິ່ນເຮັດຫຍັງກິນ. ຫົວໜ້າໄລ່ເຂົ້າໂຕ ພີ່ວ່າພີ່ກ້າໄປນັ່ງໂຕນັ່ງຕັ່ງ ບຸກຫຼັງແລ້ວເນາະ ໝ່ອງຊິໄດ້ກິນໄດ້ຫຍັງ. ເຈົ້າກິນຫຍັງ ໃຫ້ກິນນຳແດ່. ຊິເຂົ້າມາຍັງຄົວ ເອົາ ຊິໄປເຮັດກິນຊ່ອຍເຫີ ແລ້ວລະບໍ່ມີອີສັງອີຫຍາ. ມາສ່ອງຫາຍາຍດາວ ຢູ່ເຈໃດ. ຕຽມໃສ່ເພນບໍ່ລຸງບອຍ? ປາດ ພີ່ນ້ອງປ້ອງປາຍ ອາຫານການກິນ. ໂອ້ຍ ຖ່າຍເອົາຫົວໜ້າເຮົາກ່ອນ ຫົວໜ້າບອຍຈ້າ ຫົວໜ້າໝີ ມີແຕ່ແນວເປັນຕາແຊບຈ້າ. ສອງຢ່າງພຸ້ນ ສົງໄສແລ້ວງານຍັງພໍເປັນເບົາຫວານຢູ່. ອັນນີ້ແນວກິນຫຼູຫຼາຍ. ອີ່ຫຼີ. ລົດຊ່ອງສາວກວຍ. ອຸ້ຍ ແນວ ເປັນຕາແຊບ. ຫວານເມື່ອຄືນນີ້ ຊຸບປານີແຊບໆ ຫວານມັນຫວານ ໃສ່ນ້ຳແຂງຈັກໜ້ອຍເຢັນໆ ເນາະ ໂຕນີ້ແຮງແຊບກວ່າໝູ່. ໃນບ້ານໄດ້ເນາະ ອັນນັ້ນເນາະ. ເອີ ທຳເປັນເມີນອີກເດ້ເພິ່ນເອີຍ ເຊີຍໆ ບ້ານລະເວີຍ. ເຫັນວ່າເພິ່ນໄດ້ມາຢູ່ພີ້ກໍໄດ້ ເປັນເນາະ. ລືມໝູ່ກໍເປັນ ໄປເອົາເດີ ຜູ້ໃດສັ່ງໝາກຖົ່ວດິນຢູ່ທ້າຍລົດ. ຂອງຫວານ ມີເບິດ ຂອງຄາວຂອງຫວານ. ຂອງໃຜສັ່ງນະເອີຍ? ຈອງເຈົ້າແລ້ວ ແລ້ວເອົາມາດູ. ອັນນີ້ຈະເປັນຍຳ. ຍື່ນມາດູ ຈອງ ຈອງ. ຕຽມພາເຂົ້າຮັບ ຕຽມພາເຂົ້າຂຶ້ນຖວາຍເພນພີ່ນ້ອງ. ເອົາຖ້ວຍນ້ອຍ. ຊິເພນລະເບາະດຽວນີ້ນະ ເຮົາຍັງບໍ່ໄດ້ກິນເຂົ້າເຊົ້າຊ້ຳ. ທາງນີ້ປະຕຽມແລ້ວແຫຼະ ປ້າ ແລ້ວແຕ່ເວັນແຕ່ເຊົ້າອີ່ຫຼີ ພາເຂົ້າ ຄົບທຸກຢ່າງເລີຍ. ນີ້ ແບບອັນນັ້ນເດ້ ໄປ ອາຈານນັ້ນ ເອົາເຮັດວຽກຊ່ອຍແດ່. ຖືໄປເອງພ້ອມເດີນີ້. ມາ ໄປກິນຢູ່ໂຕະແລ້ວບໍ່ນີ້? ເອີ ຄັນຊິຍົກໄປແບບນັ້ນ ຮະ ເອົາ ຕັ້ງໄວ້ເດ້. ຕັ້ງໄວ້ແລ້ວກໍຕັກໃສ່ຖ້ວຍ ເອົານ້ຳແຂງໃສ່ ມັນຈັ່ງອະລ່ອຍນີ້. ຮະ ໝໍໄປແລ້ວ ຕາຍ. ໄປ ໄປ ແມ່ນຫຍັງນີ້ເດ້ ເດ້ນະ ຍາມນີ້ຊິເອົາໄປນີ້ ເອົາຖື ເອົາຖືໄປ ໄປໂຕະ ໄປໂຕະລາວອະ. ໄປ ໄປ ເຂົ້າສະກ່ອນ. ຫາວ່າບໍ່ທັນກິນເຂົ້າເຊົ້າ. ຕະກອກຕະກຽບກະຫາ ຫາເອງ. ຕົວເອງໃຫ້ແຕ່ເຈ້ດາວນາງຍັງບໍ່ເນາະ. ເອີ ເຈ້ດາວນາງຍັງເຊີຍຢູ່. ບໍລິການເອງ ໄມ້ຕະຂຽບຫາເອງນະ. ເບິດ. ໄມ້ຕະຂຽບເດີ. ໄມ້ຕະຂຽບຢູ່ໃສ? ຢູ່ໃນນະ ເຫັນຢູ່ໃນ ອັນເດ້ນະ ເດ້ນະ. ໄມ້ຖູກບໍ່ໄດ້ອຶດຍ່າງ ໄປໂລດເອົາໄປ. ບ້ານເຮົາດອກ ເຮົາຮູ້ຈັກເບິດຄູ່ໝ່ອງ. ຢູ່ທາງໜ້າກໍມີໄມ້ຖູກນັ້ນ ຫຼາຍໂພດ. ເອົາໄປກ່ອນ ມາ ມາ. ໄປ ໄປກິນເຂົ້າສະກ່ອນ. ມາຮອດມາເຖິງແລ້ວ. ກິນເຂົ້າແລ້ວບໍ່ຄຸນແມ່? ຍັງບໍ່ມີກະຊິເອົາເອງດອກ. ນີ້ກິນແຕ່ຫວານໄດ້ ສາວກວຍເດ້ເຮີ້ຍ. ເອົາຫວານ ສາວກວຍຕ້ອງຄືບໍ່ຕັກເອົາ. ເອົາມາກ້າ. ໂອ້ໂຫ ພໍແຫຼະ ເອົາໃຫ້ໂຕະອື່ນນຳ. ລາວໃຫ້ເອົາມາ ເອົາ ເອົາ ບ່ວງກິນເປັນຕາຢ້ານ. ເຈ້ນາຕາລີກໍມາໄລ່ເລ່ຍກັນ ປານນັ້ນຊຸມເຮົາອອກມາກ່ອນ ໄວອີ່ຫຼີເຈົ້ານະ. ໄວບໍ່? ແຕ່ວ່າຄົນບໍ່ເຕີມນ້ຳມັນ. ວ່າໄວອີ່ຫຼີເນາະລາວເນາະ. ໄວອີ່ຫຼີຫຍັງວະ ກິນ ກິນ ກິນ. ເພິ່ນເຕີບ ພວກເຂົາຊິເຕີບ. ອັນນັ້ນຍັງທັນ ຍັງທັນເຕີບ. ມີເຂົ້າປຸ້ນ ຫວານນະໄປເອົານາງກິ້ວ ຄັນຢາກຫວານ ຕັກໃສ່ ຕັກແບ່ງໃສ່ຈານເອົາ ຍຳ ຢາກຫວານ ຍຳບໍ່ເຖິງ. ເອີ ກິນອັນນີ້ສາກ່ອນ ຕັກ ຕັກຊຸບອັນນີ້ ຕັກໃສ່ຈານ. ຕັກກິນໂລດແລ້ວ ກໍຊິຕັກ. ອ້າວ ໃຜຢາກກໍຕັກໃສ່ຈານ ໃຜຢາກກໍ ມີແຈ່ວບໍ່? ແຈ່ວ ບໍ່ໄດ້ແຈ່ວ ເບິ່ງຊິໄປຫານີ້. ນັ່ງລົງເອີຍ. ວ່າອາກາດ ໂອ້ຍ ຄັນເອື້ອຍໄປກິນເຂົ້າແລງກິນຫຍັງບໍ່ໄດ້. ເຮົາປັ່ນກິນແລ້ວແຕ່ເຊົ້າກັບຊີ້ນແຫ້ງ. ອັນນີ້ກິນດີດອກ ກິນຫຼິ້ນກິນຫຍັງ. ຍຳແຊບໆ ພີ່ນ້ອງ. ຍຳສີມື ອ້າຍມີ ແຊບຢູ່ແລ້ວ ໄມ່ເຄີຍຕົກ. ແຊບຂະໜາດ. ນ້ຳເຂົ້າປຸ້ນຄືກັນເດ້. ມື້ນີ້ຍຳ ກິນຍຳຢ່າງດຽວ. ເດ້ທາງຫຼັງນີ້ລູກ. ລູກຊີ້ນປາ. ຊີ້ນປາບໍ່? ເຮັດແຊບໆເດີ ຊິກິນໃໝ່. ມີແຕ່ເຂົ້າປຸ້ນກໍພໍແລ້ວເຮີ້ຍ ບ້ານນອກເຮົານະຮູ້ເລີຍ. ລົມພັດ. ເຕັງຈັບຕໍ່ອີກເດ້ 120,000. ຄືຊິຫຼາຍຕໍ່ແທ້ຕິ. ແມ່ລ້າງມືເດີ ຍັງບໍ່ບອກເຂົາອີກ. ລ້າງໃຫ້ແດ່ ເພາະວ່າມັນຊິຖືກເກີບ. ຊີ້ນມັນກໍຍັງຄືເກົ່າ ກິນແມ່ຊີ້ນຊອຍຈຸ. ສາວດາບໍ່ກິນແຕ່ຂອງຫວານ ຕອນນີ້ກຳລັງຂາດ. ບຸນບ້ານມື້ດຽວ ພຸງແປເລີຍ ພຸງຍຸບເລີຍ. ບຸນບ້ານນະ ບໍ່ແມ່ນອັນນັ້ນເດີ ບຸນບ້ານນະ ຕາຍຫິວເດ້ ບຸນບ້ານນະ ບໍ່ແມ່ນອີ່ມເດ້ ເຂົ້ານ້ຳບໍ່ກິນ ບຸນບ້ານນະ ຕາຍຫິວເດ້ ບຸນບ້ານນະ. ໄດ້ຖ່າຍເບິ່ງຕໍ່ໄປ.